ສະບາຍດີທຸກໆທ່ານ, ມື້ນີ້ພົບກັບຂ້າພະເຈົ້າ ເມົາຂ່າວ. ລຸງຕັນ ອີຊິຕັນ ມີຂ່າວດີຈະມາບອກ, ລູກສາວກຳລັງຈະສະຫຼະໂສດແຕ່ງງານ, ເອີ້ນວ່າຄ່າດອງພຽງແຕ່ 10 ກວ່າລ້ານກີບ. ເປັນຂ່າວດີສຳລັບລຸງຕັນ ອີຊິຕັນ ເຜີຍຂ່າວດີຂອງລູກສາວຄົນທຳອິດທີ່ກຳລັງຈະສະຫຼະໂສດໃນຊ່ວງທ້າຍປີນີ້ ໂດຍຕັ້ງໃຈຈະຈັດງານແຕ່ງແບບຮຽບງ່າຍ. ລຸງຕັນເປີດເຜີຍວ່າຕົວເອງບໍ່ຂໍຫຍັງຫຼາຍ, ເອີ້ນຄ່າດອງພຽງແຕ່ 44,000 ບາດ ຫຼື ປະມານ 10 ກວ່າລ້ານກີບ, ເພາະຢາກໃຫ້ທັງສອງເບິ່ງແຍງດູແລກັນໃຫ້ດີເທົ່ານັ້ນ. ສຳລັບລູກເຂີຍຂອງລຸງຕັນ ລະບຸວ່າເປັນໜຸ່ມທຸລະກິດທີ່ຄົບຫາເບິ່ງໃຈກັບລູກສາວປະມານ 3 ຫາ 4 ປີ, ເຊິ່ງທັງຄູ່ເຄີຍພົບກັນຕັ້ງແຕ່ສະໄໝໄປສຶກສາຕໍ່ຢູ່ທີ່ປະເທດອັງກິດ. ສຸດທ້າຍນີ້ກໍຂໍຂອບໃຈສຳລັບທຸກທ່ານທີ່ເຂົ້າມາຊົມ. ຖ້າມີຫຍັງບໍ່ຖືກໃຈ ຫຼື ຜິດພາດປະການໃດ ກໍຂໍໂທດຂໍອະໄພ. ທີ່ສຳຄັນຢ່າລືມກົດໄລ ແລະ ຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບອີກຕໍ່ໄປ.